ໂອເຄທຸກຄົນ ຕອນນີ້ເຮົາຢູ່ທີ່ປ່າທຸກຄົນ ເຮົາບໍ່ໄດ້ເລາະຊົນນະບົດນະ ເຂົ້າໄປອາໄສຊີວິດໃນປ່າທຸກຄົນ ຢາກໄປນອນປ່າປະມານ 3 ຄືນທຸກຄົນນະ ເຮົາໄປຜູ້ດຽວທຸກຄົນເອີຍ. ໂອ້ ແຕ່ວ່າມື້ນີ້ໂດນຝົນຕົກທຸກຄົນ ໂອ້ໂຫ ຝົນຕົກໜັກຂະໜາດເລີຍທຸກຄົນ ເຮົາບໍ່ຮູ້ວ່າເຮົາຈະໃຊ້ຊີວິດຢ່າງໃດນະ ສຳລັບຄືນນີ້ທຸກຄົນ. ຢູ່ຈຸດນີ້ເປັນປ່າລຶກ ກົກໄມ້ໃບຫຍ້າ ຈະເປັນກົກໄມ້ໂຕໃຫຍ່ໆໝົດທຸກຄົນນະ ນີ້ ໂອ້ໂຫ ຝົນຕົກກໍເລີ່ມເຊົາທຸກຄົນ ໂອ້ໂຫ ນີ້ ດຽວນີ້ເຮົາກຳລັງໄປຫາສະຖານທີ່ກ່ອນວ່າເຮົາຈະພັກຢູ່ໃສ ເຮົາຈະເຮັດສະຖານທີ່ຢູ່ບ່ອນໃດນະ ນີ້ ໂອ້ໂຫ ນີ້ຈັກມັນເໝາະຢູ່ໃສວະ ໂອ້ໂຫ ນີ້ ໂອ້ ນີ້ ອາຫານກິນ ໂອ້ໂຫ ພໍດີຫິວ ຫິວອາຫານແລ້ວທຸກຄົນ ໂອ້ ກິນອາຫານກ່ອນ ເຈົ້າຂອງດີທຸກຄົນ. ສົມຂະໜາດເລີຍ ເຮົາຈ້ຳແຈ່ວຄັກໄດ໋ນີ້ ອັນນີ້ເປັນພາສາເຮົາເອີ້ນວ່າປະຫຼອງທຸກຄົນນະ ມັກຈະເປັນຢູ່ໃນປ່າລຶກ ແລະ ເມື່ອມັນສຸກມາ ມັກຈະມີກະຮອກໄປກິນໄດ໋ ຫຼືວ່າໂຕເງັນບໍ ມັກຈະໄປກິນທຸກຄົນ. ຖ້າວ່າຢູ່ປ່າລຶກນີ້ ຄົນທີ່ດຸໝັ່ນຂະຫຍັນພຽນນີ້ ເຂົາເຈົ້າມັກໄດ້ໄດ໋ ກະຮອກກັບໂຕເງັນທຸກຄົນ ນີ້ນະ. ອີກປະມານ 2-3 ອາທິດນີ້ ໜ້າຈະສຸກແລ້ວທຸກຄົນນະ ຫຼືວ່າເຮົາຈະເຮັດທີ່ພັກຢູ່ນີ້ກ່ອນ ທີ່ພັກແບບເພື່ອເຮົາຫຼີກພົ້ນໄດ້ຫັ້ນນະ.ຕອນນີ້ຝົນຕົກກະເລີ່ມເຊົາໜ້ອຍລົງ ໜ້ອຍລົງທຸກຄົນນະ ແລະ ດຽວນີ້ເຮົາຮັກສາບ່ອນທີ່ພັກຂອງເຮົາ ເຮົາຢາກສ້າງທີ່ພັກກໍສຳເລັດເປັນທີ່ຮຽບຮ້ອຍທຸກຄົນ. ຕອນນີ້ເຮົາຢາກຈະໄປຫາໄມ້ກ່ອນ ໄປຕັດໄມ້ກ່ອນ ແລະ ເຮົາຈະສ້າງທີ່ພັກນະທຸກຄົນນະ. ແລ້ວເຮົາຊ່າງເຮົາຈະໄປຫາຟືນຫຍັງຕ່າງໆ ປະມານນີ້ແຫຼະທຸກຄົນ. ເຮົາປັດກວາດກະກ້ຽງດີສຳເລັດເປັນທີ່ຮຽບຮ້ອຍນະ ແລ້ວເຮົາໄປຊອກຫາໄມ້ແຖວນີ້ແຫຼະນະ ເພື່ອຈະເຮັດຫຼັງຄາ ເພື່ອປ້ອງກັນຝົນ ຢ້ານວ່າຝົນຄືນນີ້ຫັ້ນນະ ເຮົາກະຍັງບໍ່ຮູ້ ເພື່ອເຮົາຈະປອດໄພ ແລະ ສະດວກສະບາຍທຸກຄົນ. ຕອນນີ້ເຮົາໄດ້ໄມ້ກະສ່ຳພໍດີທີ່ເຮົາຢາກສ້າງບ່ອນພັກກ່ອນທຸກຄົນ ຫຼືວ່າທີ່ພັກຂອງເຮົານະ ເພື່ອຈະຫຼີກຝົນໄດ້ຫັ້ນນະທຸກຄົນ. ໂອເຄ ເຮົາຈະປູກກະເສົາຫຼັກ ແລ້ວເຮົາຈະເຮັດຫຼັງຄາກ່ອນ. ໂອເຄທຸກຄົນ ຕອນນີ້ເຮົາເຮັດທີ່ພັກກໍສຳເລັດເປັນທີ່ຮຽບຮ້ອຍເນາະ ຍັງແຕ່ເຮົາຢາກໄປຕັດໃບກ້ວຍປ່າທຸກຄົນ ແລະ ເຮົາຈະມຸງຫຼັງຄາເພື່ອປ້ອງກັນຢ້ານວ່າຈັກໜ້ອຍມັນຝົນມາອີກນະທຸກຄົນ. ດຽວນີ້ຫັ້ນ ເມື່ອຝົນເຊົາຕົກນີ້ ແສງຕາເວັນມັນສ່ອງແສງຂຶ້ນມານະ ເມື່ອເຊົາຝົນນີ້ຕາເວັນຈະຍັງປະມານນະ 4 ໂມງປະມານນີ້ແຫຼະທຸກຄົນ ແຕ່ວ່າຕອນຝົນຕົກຝົນຢານີ້ ປາໂທ້ ຄິດວ່າມືດແລ້ວທຸກຄົນເອີຍ. ໂອເຄ ເຮົາຈະໄປຕັດໃບກ້ວຍປ່ານີ້ແຫຼະທຸກຄົນ. ຕອນນີ້ເຮົາປູທີ່ພື້ນ ປູຫຼັງຄາກໍສຳເລັດເປັນທີ່ຮຽບຮ້ອຍທຸກຄົນ. ສິ່ງໜຶ່ງທີ່ເຮົາຕ້ອງເຮັດດຽວນີ້ນະ ກໍຄືຊອກຫາຟືນນະ ເພື່ອຈະກໍ່ໄຟ ຫຼືວ່າດັງໄຟທຸກຄົນ ແລ້ວຈະເຮັດອາຫານການກິນນະທຸກຄົນ. ປົກກະຕິນີ້ເຮົາຕ້ອງອັນນັ້ນ ຫາຟືນໂຕມັນບໍ່ໄດ້ ອັນນັ້ນ ບໍ່ໄດ້ລົ້ມ ຟືນໂຕມັນຕາຍແລ້ວ ແຕ່ວ່າເຮົາຕັດຫັ້ນນະ ເຮົາຕັດໂຕທີ່ມັນບໍ່ທັນລົ້ມຫັ້ນນະ ເພາະວ່າຝົນຕົກນີ້ອາດຈະມັນ ນ້ຳມັນເຂົ້າຢູ່ໃນແກ່ນຂອງໄມ້ນີ້ ເຮັດໃຫ້ອັນນີ້ມັນຊຶມນະ ເຮັດໃຫ້ເຮົາດັງຟືນຍາກ. ແຕ່ເຮົາມາລອງກັນເບິ່ງກ່ອນນະ ຕິດຫຼືບໍ່ກໍຍັງບໍ່ຮູ້ນະ. ຕອນນີ້ເຮົາບໍ່ໄດ້ໃສ່ຢ່າງອື່ນນະທຸກຄົນ ຈະເອົາອັນຢາງນີ້ແຫຼະຖືໄປນຳ ແລ້ວເພື່ອສະດວກໃນການໃຊ້ຊີວິດໃນປ່າທຸກຄົນນະ. ນີ້ ເພາະວ່າເວລາເຮົາດັງໄຟນີ້ມັນຈະຕິດງ່າຍນະ. ນີ້ເປັນຢາງນະ ຢາງລົດຈັກນີ້ແຫຼະ. ໂອເຄທຸກຄົນ ຕອນນີ້ເຮົາໄດ້ນົກແລ້ວນະ ທຳເປັນອາຫານໂຕໜຶ່ງນະ ກໍພໍໄດ້ອາຫານກະສຳລັບມື້ນີ້ ເພາະວ່າເຮົາບໍ່ໄດ້ເຮັດວຽກຫຍັງ ເຮົາແຕ່ນອນແຫຼະ ພໍເພື່ອແກ້ກະເພາະຫັ້ນແຫຼະທຸກຄົນ. ເພາະວ່າເຮົາເຮັດທີ່ພັກມັນບໍ່ທັນ ເພາະວ່າບາງຢ່າງກໍເຮົາຫຼີກຝົນແດ່ທຸກຄົນ. ແຕ່ວ່າໂຊກດີດຽວນີ້ຫັ້ນ ຝົນເຊົາຕົກແລ້ວນະ ແຕ່ວ່າເຮົາເຮັດທີ່ພັກກໍສຳເລັດເປັນທີ່ຮຽບຮ້ອຍນະ. ຖ້າວ່າຝົນເຮົາກໍບໍ່ຢ້ານທຸກຄົນນະ ແຕ່ວ່າຍັງບໍ່ຄັກປານໃດ ແລະ ມື້ອື່ນເຮົາຈະສ້ອມແຊມທຸກຄົນ. ໂອເຄ ຕອນນີ້ ສົມມຸດວ່າເຮົາກຽມຟືນກຽມໄຟສຳເລັດເປັນທີ່ຮຽບຮ້ອຍ ແລະ ອາຫານເຮົາໄດ້ໂຕໜຶ່ງແລ້ວທຸກຄົນ. ເຮົາກໍຍັງສິ່ງໜຶ່ງເຮົາຂາດດຽວນີ້ທຸກຄົນ ກໍຄືນ້ຳ. ແຕ່ວ່າເຮົາບໍ່ມີຕຸກອີ່ຫຍັງ ມີແຕ່ວ່າໄປຕັດປ່ອງໄມ້ພຸ້ງຫັ້ນແຫຼະທຸກຄົນ ແລ້ວໄປຕັກນ້ຳ ເພາະວ່າມັນມີບໍ່ຢູ່ໃນຫັ້ນແຫຼະທຸກຄົນ ຈະເປັນພັກນ້ຳທີ່ມີທີ່ປ່າຊ້າ. ເພາະວ່າຢູ່ໃນບໍລິເວນນີ້ນະ ໜ້ອຍຄົນທີ່ເຂົາເຈົ້າກ້າໄປນອນຜູ້ດຽວແບບນີ້ນະທຸກຄົນ ເພາະວ່າມັນພັກນ້ຳຈະເປັນປ່າຊ້າ ຄົນໂບຮານສະໄໝດັ້ງເດີມ ແຕ່ກີ້ແຕ່ກີ້ທຸກຄົນ. ແຕ່ວ່າເຄີຍມັນຫຼອກມັນຫຼອນໄດ໋ ແຕ່ບໍ່ຮູ້ວ່າເຮົາໃຊ້ຊີວິດມື້ນີ້ຄືນນີ້ຈະເປັນແນວໃດ ຍັງບໍ່ຮູ້ຄືກັນນະທຸກຄົນ. ໂອເຄ ໄປຫາໄມ້ພຸງໄປຕັກນ້ຳກ່ອນທຸກຄົນ. ເຮົາຈະເຂົ້າໄປໃນບໍລິເວນນີ້ແຫຼະທຸກຄົນ. ອອກໄປຫາໄມ້ພຸງກ່ອນ. ທາງນັ້ນຈະມີໄມ້ພຸງທີ່ເຮົາຈະຕັດເປັນປ່ອງຂອງມັນປະມານສອງສາມປ່ອງນີ້ແຫຼະທຸກຄົນ. ຕັກນ້ຳກິນນະ. ນີ້ຈະເປັນໄມ້ພຸງຂອງຄົນໂບຮານ ມີຫຼາຍປີຫຼາຍຟ້າແຫຼະ ເຂົາປູກໄວ້ທຸກຄົນນະ. ໂອເຄ ໄດ້ແລ້ວ ສາມປ່ອງນະ ເປັນປ່ອງໄມ້ພຸງທຸກຄົນ. ໂອເຄ ໂອເຄ ຕອນນີ້ເຮົາກັບແຕ່ຕັກນ້ຳກໍສຳເລັດທຸກຄົນນະ. ນ້ຳຂອງເຮົາຕັກກະສາມປ່ອງນະ. ອັນນີ້ຈະເປັນປ່ອງນ້ຳກິນເຮົາໄວ້ ເພື່ອເຮົາສາມາດອັດປາກໄດ້ຫັ້ນນະ. ອັນນີ້ຈະເປັນປ່ອງນ້ຳທີ່ເຮົາເຮັດອາຫານການກິນນະທຸກຄົນນະ. ນີ້ ກ່ອນເຮົາເຮັດກ່ອນແມ່ນເຂົ້າກ່ອນນີ້. ໄຟເລີ່ມລຸກແລ້ວທຸກຄົນນະ. ໂອ້ ຈັກຈັ່ນຮ້ອງແລ້ວນີ້. ເອົາໄວ້ອັນນີ້ກ່ອນ. ນີ້ ເຮົາກຽມອັນນີ້ ຢ້ານວ່າມັນມີອາຫານຂອງປ່າທຸກຄົນ. ແຕ່ວ່າມື້ນີ້ກະມີໂຕໜຶ່ງແຫຼະ ກະພໍກິນຫັ້ນນະ. ເພາະວ່າເຮົາໄດ້ໂຕໜຶ່ງ ມື້ອື່ນເຮົາຈະຊອກຫາໃໝ່ ວ່າເຮົາຈະໄດ້ຫຍັງແດ່ກິນຫັ້ນນະທຸກຄົນນະ. ເຂົ້າສານອາຫານແຫ້ງ ນີ້ ເຂົ້າສຳລັບສອງຄືນທຸກຄົນ ຫຼືວ່າສີ່ຄືນນະ. ນີ້ປະມານນີ້ແຫຼະທຸກຄົນ. ນີ້ນະ ເຂົ້ານະ ແຕ່ວ່າເຮົາຕ້ອງປະຢັດໄດ໋ ເຮົາຕ້ອງປະຢັດກິນທຸກຄົນ ເພາະວ່າເຮົາກິນຜູ້ດຽວມັນບໍ່ຫຼາຍນະ. ເຮົາກໍຕ້ອງປະຢັດກິນແດ່ ເລີ່ມເຮັດເຂົ້າກ່ອນ. ຖ້າວ່າເຮົາກິນຫຼາຍນີ້ ເຮົາຢູ່ໃນປ່ານີ້ມັນຍາກ ເຮົາໄດ້ຂອງກິນແລ້ວ ເຮົາກໍຕ້ອງກິນເທື່ອລະໜ້ອຍຫັ້ນນະ. ປະມານນີ້ແຫຼະ ເຮົາໃສ່ເທື່ອໜຶ່ງທຸກຄົນ. ປະມານນີ້ແຫຼະ. ອັນນີ້ໄດ້ບໍ່? ອັນນີ້ເອົາໄວ້ອີກມື້ອື່ນນະ ມື້ອື່ນ ແລະ ມື້ຮື ປະມານສອງສາມມື້ນີ້ແຫຼະທຸກຄົນ. ເຮົາກະໃສ່ປະຢັດແດ່ ບາງເທື່ອເຮົາຈະກິນເຂົ້າປຽກເອົາຫັ້ນແຫຼະທຸກຄົນນະ. ໂອ້ໂຫ ຫຼືວ່າຈະເຮັດເຂົ້າປຽກດີບໍ່? ໂອເຄທຸກຄົນ ຕອນນີ້ເຮົາຄິດວ່າຈະເຮັດເຂົ້າທຸກຄົນ ແຕ່ວ່າມັນບໍ່ພໍນະ ວ່າເຮົາໃຊ້ຊີວິດຕ້ອງ 4 ວັນ ເຮົາກິນວັນລະຄາບເທົ່ານັ້ນ ກໍເລີຍເຮົາຕ້ອງເຮັດເຂົ້າປຽກເອົາທຸກຄົນນະ. ເຮົາເຮັດເຂົ້າປຽກ ກິນເຂົ້າປຽກເລີຍທຸກຄົນ ພໍດີກິນນະ. ໂອ້ໂຫ ຈັກຊິເຮັດອັນໃດຢ່າງໃດດີນີ້ ເຂົ້າປຽກແລ້ວນີ້. ເຮັດເຂົ້າປຽກເລີຍ ແລ້ວກິນເຂົ້າເຮົາກະຈະພັກຜ່ອນ. ສຽງຫຍັງວະ? ເຮົາຕົກໃຈທຸກຄົນ ຢ້ານວ່າມັນສຽງຕົກກັນງ່າໄມ້ນະ ພາກນັ້ນທຸກຄົນ. ບໍ່ເປັນຫຍັງ ບໍ່ເປັນຫຍັງ ມັນຢ້ານວ່າມັນສຽງຕົກງ່າໄມ້ທຸກຄົນນະ. ບໍ່ເປັນຫຍັງ ບໍ່ມີຫຍັງດອກນະ. ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ຢູ່ຄົນດຽວບໍ່ຕ້ອງຢ້ານ. ສຽງງ່າໄມ້ຊື່ໆ. ບໍ່ມີຂຽງ ມີແຕ່ຈີກແບບນີ້ແຫຼະທຸກຄົນ ໃສ່ຕອນນະ. ໂອ້ຍ ແມ່ນອີ່ຫຍັງວະ? ລອງຊີມເບິ່ງອັນນີ້ນະ. ຕົກໃຈອີ່ຫຍັງວະ? ກິນຫຍັງອີກ? ແນວນີ້ແຫຼະທຸກຄົນ ເປັນຕາຢ້ານ. ມັນມີສຽງບາງຢ່າງພາກນັ້ນນະ ແຕ່ອັນນີ້ພາກນີ້. ໂອ້ຍ ປາດ ທຸກຄົນ. ນີ້ ຄົນ ປະຢັດເດ້ ຖ້າວ່າເຮົາເຮັດເປັນເຂົ້າຫັ້ນ ເຮົາກິນບໍ່ພໍທຸກຄົນ. ໂຕນີ້ເຂົ້າປຽກນີ້ໜ້ອຍໜຶ່ງ ນີ້ຢາກເຕັມໝໍ້ນີ້ແຫຼະທຸກຄົນ. ນີ້ຈະເປັນອາຫານສູດປະຢັດນະ ຖ້າວ່າຜູ້ໃດຫຼົງທາງ ຫຼົງປ່າ ເວລາເຂົ້າໄປໃນປ່າ ຫຼືວ່າໄປໃຊ້ຊີວິດໃນປ່ານີ້ ເຮົາຕ້ອງຮູ້ປະຢັດໃນການກິນ ກໍຄືເຮົາຕ້ອງເຮັດເຂົ້າປຽກເອົາຫັ້ນນະ. ເພາະວ່າດຽວນີ້ເຮົາມີສະບຽງອາຫານພໍປະມານສີ່ຄາບເທົ່ານັ້ນ ແລະ ເຮົາກິນວັນລະຄາບ ວັນລະຄາບທຸກຄົນນະ. ນີ້ ນີ້ ໂອເຄ ເຮົາຈະໄປຕັດໄມ້ ໃບກ້ວຍປ່າກ່ອນ ເຮົາຈະປູແລະເຮັດຮັບປະທານອາຫານນະ. ເຊີນກິນເຂົ້າທຸກຄົນນະ. ເຮົາບໍ່ຮູ້ວ່າມີຫຍັງເກີດຂຶ້ນ ເຮົາຕ້ອງກິນໃຫ້ມັນອີ່ມກ່ອນນະ ແລ້ວເຮົາກໍຄ່ອຍນອນນະ ຄ່ອຍນອນໄວໆເລີຍ ເພາະວ່າເຮົາບໍ່ຮູ້ວ່າບາງຢ່າງຈະມີສຽງອີ່ຫຍັງທຸກຄົນ. ຕອນນີ້ບ່າວເຕີມຢູ່ຜູ້ດຽວນະ ລອງໃສ່ຄວາມກ້າກ່ອນທຸກຄົນ ເພາະວ່າບ່າວເຕີມກະບໍ່ກ້າທີ່ຈະໄປນອນປ່າຜູ້ດຽວແບບນີ້ທຸກຄົນ ກໍເລີຍລອງໃສ່ຄວາມກ້າກ່ອນ. ດຽວນີ້ບ່າວເຕີມຢູ່ຜູ້ດຽວຢູ່ໃນປ່ານະທຸກຄົນ ແລະ ເຮັດອາຫານການກິນທຸກຢ່າງກໍສຳເລັດເປັນທີ່ລຽບຮ້ອຍແລ້ວ. ບ່າວເຕີມຢາກກິນເຂົ້ານະ ອາຫານເຂົ້າປຽກແຫຼະ ເລີ່ມຮັບປະທານແລ້ວບັດນີ້ທຸກຄົນນະ. ນີ້ ເຄ ທຸກຄົນ ນີ້ ກິນຈົນກ້ຽງເລີຍ ຈານເນີ້ຍເລື່ອງມາເລີຍ ເອີຍ ພໍແລ້ວນີ້ ຕັ້ງໄຟກ່ອນ. ໃສ່ເກີບໃຫ້ມັນອຸ່ນ ເວລານອນນະທຸກຄົນ. ໂອເຄ. ຕອນນີ້ເຮົາກິນເຂົ້າກິນນ້ຳກໍສຳເລັດເປັນທີ່ລຽບຮ້ອຍທຸກຄົນນະ. ອາຫານມື້ນີ້ເຮົາແຕ່ຄິດວ່າຢາກເຮັດເຂົ້າທຸກຄົນ ຢາກເຮັດເຂົ້າ ແຕ່ວ່າເຂົ້າມັນບໍ່ພໍນະ ເພາະວ່າເຮົາຕ້ອງໃຊ້ສີ່ຄາບຫັ້ນນະ ມື້ລະຄາບແຫຼະເຮົາກິນນະທຸກຄົນ ເພາະວ່າເຮົາໄປໃຊ້ຊີວິດໃນປ່າປະມານສອງຄືນນະ ແລະໃຫ້ທຸກຄົນກະຕິດຕາມເບິ່ງ ຕິດຕາມຊົມນຳກັນນະ. ກະສຳລັບມື້ນີ້ ສຳລັບຄລິບນີ້ກະບ່າວເຕີມກະຢາກຈະພັກຜ່ອນຫຼັບນອນກ່ອນທຸກຄົນ ເພາະວ່າເມື່ອຍ ຕອນຄືນບາງຢ່າງກະຝົນຕົກແດ່ ລະຊົງເສື້ອກະມັນອາດຈະປຽກໆແດ່ຫັ້ນນະທຸກຄົນ ກໍເລີຍເຮົາກະຢາກກັນພັກຜ່ອນກ່ອນຫັ້ນນະ. ແລະຢູ່ໃນ ເຮົາກໍລອງພັກກ່ອນວ່າ ເພາະວ່າຢູ່ໃນບໍລິເວນນີ້ຈະເປັນປ່າຊ້າຂອງຄົນບູຮານສະໄໝດັ້ງເດີມ ຕອນທີ່ເຂົາເຈົ້າ ຕອນສົງຄາມຫັ້ນນະ ຕອນສົງຄາມກໍເຂົາເຈົ້າຝັງຄົນຕາຍຢູ່ໃນບໍລິເວນນີ້ແຫຼະທຸກຄົນ ແຕ່ວ່າເຮົາກໍ ບາງຢ່າງເຮົາກໍຈະໄດ້ຍິນສຽງສອງເທື່ອ ແຕ່ບໍ່ຮູ້ວ່າເປັນສຽງອີ່ຫຍັງນະ ມັນເໝືອນຕົກງ່າໄມ້ອີ່ຫຍັງປະມານນີ້ແຫຼະທຸກຄົນນະ. ເຮົາກໍຢາກນອນແຫຼະທຸກຄົນ ເລີ່ມຢາກເຂົ້າປະຈຳທີ່ໄດ້. ເລີ່ມຢາກພັກຜ່ອນໂທນ ເພາະວ່າພັກຜ່ອນກ່ອນ ເມື່ອຍແຮງ ເພາະວ່າມື້ອື່ນເຮົາກະຍັງຈະອາໄສຢູ່ນີ້ແຫຼະທຸກຄົນ. ໂອເຄ ແຕ່ວ່າບໍ່ມີໝອນອີ່ຫຍັງ ມີແຕ່ເອົາອັນນີ້ແຫຼະ ປະ ເອີຍ. ສຽງອີກແລ້ວ. ສຽງອີ່ຫຍັງວະ? ທຸກຄົນ ມັນມີສຽງວະ ເອີຍ ສຽງວະ. ແຖວນີ້ແຫຼະ. ສຽງອີ່ຫຍັງວະ? ນອກບໍ່? ໂອ້ຍ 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 ມັນສຽງອີ່ຫຍັງວະ? ໂອ້ຍ ເປັນຕາຢ້ານນະ. ສຽງທຸກຄົນ. ຕົກການນອນແລ້ວທຸກຄົນເອີຍ. ກັບບໍ່ໄດ້ແລ້ວ. ໂອ້ໂຫ ເອີ ຕະລັງບັນເນາະບໍ່? ເອີ ຕະລັງບໍ່? ໂອເຄທຸກຄົນ ແນວໃດກະແນວນະ ນີ້ເຂົາບອກວ່າປະເຊີນຄວາມກ້າ ປະເຊີນຄວາມກ້າ ສ່ຽງອີ່ຫຍັງກະສ່ຽງນະທຸກຄົນນະ. ກະຢ່າລະ ໂອເຄ ບໍ່ສົນ ບໍ່ສົນ ເຮົາເລີ່ມຢາກນອນຢູ່ນີ້ ສ່ຽງອີ່ຫຍັງກະສ່ຽງແລ້ວບັດນີ້ນະ. ປ້າ ໂອ້ໂຫ ຮ້ອນໆ ຈັກໜ້ອຍທຸກຄົນ. ເອົາ ສຽງທາງນັ້ນອີກ. ໂອ້ ເອົາວະ ນີ້ ມັນມີຫຼັງຄາແລ້ວນີ້ ມີແລ້ວນີ້. ເລີ່ມນອນບໍ່ຫຼັບເລີຍທຸກຄົນ ດຽວນີ້ນະ. ແຕ່ວ່າແນວໃດກະແນວ ເຮົາກະຈຳເປັນ ເພາະວ່າກັບກະຄືເກົ່າຫັ້ນແຫຼະທຸກຄົນນະ ເພາະວ່າຢູ່ໃນປ່າລຶກ ແລະ ບໍ່ມີໃຜຢູ່ນີ້ຫັ້ນນະ ມີແຕ່ບ່າວເຕີມຜູ້ດຽວ. ແຕ່ວ່າບ່າວເຕີມກະປະເຊີນຄວາມກ້າແຫຼະທຸກຄົນນະ ລອງຄວາມກ້າກ່ອນວ່າຈະຢູ່ໄດ້ຫຼືບໍ່ຄືນນີ້ທຸກຄົນ. ແລະ ດຽວນີ້ບ່າວເຕີມກະຈະພັກຜ່ອນກ່ອນ ຢາກນອນນະທຸກຄົນ. ໂອເຄ ເພາະວ່າວິນຫົວ ເກືອບຕຳກົກໄມ້ ເພາະວ່າມີສຽງດັງຢູ່ທາງນັ້ນນະທຸກຄົນ. ແຕ່ວ່າຢ້ານວ່າຍ້ອນວ່າເຮົາຢ້ານເອງຫັ້ນນະ ມັນມີສຽງມາລັອກມາແລັກຫັ້ນນະ ມັນມີສຽງເໝືອນເຂົາ ເໝືອນຕົກງ່າໄມ້ຫັ້ນນະທຸກຄົນ. ໂອເຄ ມີແຕ່ວ່າເຮົາຂໍຢູ່ຂໍອາໄສເດີ ຢ່າເປັນຫຍັງມື້ນີ້. ໂອ້ຍ ອົດອັນນີ້ແຫຼະ. ໄປແລ້ວ ໄປແລ້ວ.